ຮໂລທຸກຄົນ ຕອນນີ້ກະຈະມາຂໍເຮັດວິດີໂອກ່ຽວກັບປະກາດເນາະ ປະກາດສຳຄັນ ຫຼືວ່າສຳຄັນກະຢ່າ ໄປ ຕອນນີ້ຕື່ນເຕັ້ນຫຼາຍ. ຕອນນີ້ຫຼາຍເຂົາທຳ ຈາກທີ່ທຸກຄົນເຫັນເນາະ ໃນເຟສບຸກຂອງໂຕຂ້າພະເຈົ້າເອງ ຕອນນີ້ກະໄດ້ມີການອັບໂຫຼດອີ່ຫຍັງບາງຢ່າງ ຄັນທີ່ທຸກຄົນເຫັນນັ້ນແຫຼະ ກະຄືຂ້າພະເຈົ້າກະໄດ້ມີການສ້າງເພຈກັບໝູ່ທີ່ມາຮຽນແລກປ່ຽນນຳກັນຢູ່ຍີ່ປຸ່ນເນາະ ເຊິ່ງເພຈຂອງເຮົາມີຊື່ວ່າ ເຊີກັສ ເຊິ່ງຖ້າຫຼາຍຄົນທີ່ເປັນໝູ່ຂອງຂ້າພະເຈົ້າໃນຕອນນີ້ກະໜ້າຈະໄດ້ຮັບຄຳອິນໄວຈາກໂຕຂ້າພະເຈົ້າແລ້ວວ່າ ໄປກົດໄລໃຫ້ເພຈເນາະ ເຊິ່ງກະອາດຈະມີຫຼາຍຄົນຮູ້ສຶກອະນອຍ ຫຼື ອະນອຍ ຫຼືວ່າໜ້າລຳຄານ ແຕ່ວ່າຄືຂ້າພະເຈົ້າເອງກະຕ້ອງຂໍໂທດຂໍອະໄພມາໃນທີ່ນີ້ເນາະ ເພາະວ່າເຮົາບໍ່ມີທາງເລືອກ ເຮົາຢາກໃຫ້ເພຈຂອງເຮົາມີຍອດຟອລໂລ ແລະກະຍອດໄລ ເພາະວ່າ ຫຼືບາງຄົນອາດຈະຍັງບໍ່ຮູ້ເນາະ ແຕ່ວ່າຂໍປະກາດເລີຍລະກັນ ຕອນນີ້ຄືຕື່ນເຕັ້ນແຮງວ່າ ຂ້າພະເຈົ້າ ແລະກະກຸ່ມໝູ່ຈາກກຸ່ມທີ່ສ້າງເຊີກັສ ພວກເຮົາກຳລັງຈະໄປແຂ່ງ Hult Prize Regional ເນາະ ຢູ່ທີ່ກົວລາລຳເປີ ເຊິ່ງພວກເຮົາສ້າງເພຈຂຶ້ນມາ ເພື່ອຈະເປັນການວ່າໂປຣໂມດ ແລະກະອັບເດດຄວາມເຄື່ອນໄຫວຕ່າງໆຂອງກຸ່ມຂອງເຮົາ ຂະນະທີ່ກຳລັງເຮັດໂປຣໂຕໄທບ໌ ເພື່ອຈະເຂົ້າໄປແຂ່ງຂັນໃນຮອບ Regional ຂອງ Hult Prize ເນາະ ເຊິ່ງກະຢາກໃຫ້ທຸກຄົນຊ່ວຍກັນກົດໄລເພຈ ແລະກະກົດໄລຮູບ ຫຼືວ່າກົດໄລໂພສອີ່ຫຍັງກະຕາມທີ່ເຮົາອັບລົງເນາະ ເພື່ອຈະເປັນການ enhance ຫຼືວ່າກ່ຽວກັບ publicity ຂອງເພຈນະ ເພື່ອໃຫ້ຄົນໄດ້ຮູ້ຈັກຫຼາຍຂຶ້ນ ເຊິ່ງມັນກະເປັນຜົນດີສຳລັບທາງກຸ່ມຂອງເຮົາເນາະ ເຊີກັສ ເພາະວ່າຊຸມເຮົາເປັນ ວ່າຈັ່ງໃດ ພວກເຮົາເປັນເຊີວິສ ທີມຂອງອັນກຸ່ມຂອງເຮົາທີ່ຈະໄປແຂ່ງຄືເປັນອັນ agricultural service ກ່ຽວກັບ organic product ດຽວກະຈະມີວິດີໂອແຍກທີ່ວ່າໄປເຮັດກ່ຽວກັບ ໄປເຮັດນຳ ໄປເຮັດ ທີ່ຈະມາເວົ້າກ່ຽວກັບເຊີກັສອີກວິດີໂອໜຶ່ງ ແຕ່ວ່າຈະອັບໂຫຼດລົງໃນເພຈ ເຊິ່ງກະຢາກໃຫ້ທຸກຄົນທີ່ຕິດຕາມຈາກທາງ channel YouTube ແລະກະທີ່ໄດ້ເຫັນວິດີໂອນີ້ທີ່ເຮົາອັບລົງເນາະ ກະຢາກໃຫ້ທຸກຄົນຝາກກົດໄລ ກົດແຊ ແລະກະຖ້າເປັນການດີກະກົດ subscribe channel ເຮົານຳເນາະ ເຊິ່ງກະຈະມີຄອນເທັນກ່ຽວກັບເຊີກັສອັບລົງນຳບາງເທື່ອ ແຕ່ບໍ່ແນ່ໃຈ ແຕ່ວ່າດຽວຊິມາປະກາດທີໜຶ່ງ ແຕ່ຕອນນີ້ຄືຢາກໃຫ້ທຸກຄົນເນາະ ຝາກກົດໄລ ກົດແຊ ແລະກະໃຫ້ກັບເພຈເຊີກັສຂອງເຮົານີ້ເນາະ. ຖ້າສະນັ້ນ ຮູ້ສຶກຕື່ນເຕັ້ນຫຼາຍ ເວົ້າບໍ່ຮູ້ເລື່ອງເລີຍຕອນນີ້ ບໍ່ໄດ້ ແຕ່ວ່າກະສຳລັບສຸດທ້າຍນີ້ເນາະ ສຳລັບໃຜທີ່ກົດເຂົ້າມາເບິ່ງກະຂໍຂອບໃຈສຳລັບເນາະ ເຂົ້າມາວິດີໂອກະບໍ່ໄດ້ມີຫຍັງຫຼາຍ ບໍ່ມີສາລະ ແລະກະຝາກຕິດຕາມກັນຕໍ່ໄປ ອາດຈະມີຄອນເທັນອີ່ຫຍັງໃຫ້ເຫັນລົງກ່ຽວກັບ ຊ່ວງນີ້ກະຊິອັນ ກະຈະເຮັດກ່ຽວກັບອັນ Hult Prize ນີ້ແຫຼະ ເພາະວ່າພວກເຮົາຈະໄປແຂ່ງຢູ່ທີ່ມາເລເຊຍ ກົວລາລຳເປີ ຕອນເດືອນ 3 ເນາະ ຝາກເປັນກຳລັງໃຈ ຕິດຕາມກັນໃຫ້ເນາະ ໄວ້ ດຽວຂໍຈົບວິດີໂອພຽງເທົ່ານີ້ເນາະ ຝາກອີກແລ້ວ ແຕ່ວ່າເຮົາຊິໄດ້ແລ້ວເນາະ ໂອເຄ ບາຍບາຍ ເຈີກັນໃໝ່ວິດີໂອໜ້າ.